ໄຟຫ້າມລ້ຽວນະ ເຂົາເຈົ້າຫ້າມລ້ຽວເດ້ຫັ້ນນະ. ໂອ້ຍ ມັນຊິເປັນຫຍັງ ອ້າຍລ້ຽວຢູ່ຕະຫຼອດ ໄປ. ອ້າວ ໄປພາກັນທ່ຽວມັນຍັງທາງນີ້ ບໍ່ເຫັນວ່າປ້າຍຫ້າມຢູ່ທາງໃດ ປ້າຍຫ້າມທ່ຽວບໍ່ເຫັນວ່າຢູ່ຫັ້ນນະ ເປັນຈັ່ງໃດລະ ຮະ? ແມ່ນພາກັນຂີ່ລົດແນວໃດ ລ້ຽວມາຍັງທາງນີ້ ບໍ່ເຫັນວ່າປ້າຍເພິ່ນຫ້າມຢູ່ຫັ້ນນະ. ໂອ້ຍ ອ້າຍເອີຍ ທາງເສັ້ນນີ້ນ້ອງລ້ຽວຢູ່ເລື້ອຍໆ ກໍຄືບໍ່ເຫັນເປັນຫຍັງ. ດີແຕ່ຂ້ອຍແລ່ນລົດຊ້າເລີຍ ຄັນຂ້ອຍແລ່ນລົດໄວ ຈັກຊິເປັນແນວໃດບຸນີ້. ເອົ້າ ເທື່ອໜ້າບໍ່ຕ້ອງລ້ຽວເດີ ເບິ່ງແດ່ປ້າຍເພິ່ນຫ້າມຫັ້ນນະ. ເຈົ້າ ເຈົ້າ ເຈົ້າ. ປ້າຍຫ້າມລ້ຽວຊ້າຍ ຫຼື ຂວາ ແມ່ນຫ້າມພາຫະນະທຸກຊະນິດລ້ຽວ. ຖ້າລະເມີດລ້ວນແຕ່ມີຄວາມສ່ຽງພາໃຫ້ເກີດອຸບັດຕິເຫດ. ໃນກໍລະນີເກີດອຸບັດຕິເຫດ, ຜູ້ລະເມີດຕ້ອງມີຄວາມຮັບຜິດຊອບຕໍ່ລະບຽບກົດໝາຍ ແລະ ຮັບຜິດຊອບຕໍ່ຜົນເສຍຫາຍ.